ຄັນວ່າເມຍຢູ່ກະເພິ່ນຫົດເພິ່ນຫຍັງຫັ້ນແຫຼະ. ເຮືອນນີ້ກວ້າງເທົ່າໃດ ຄູນເທົ່າໃດນີ້ພໍ່ຊ່າງ? ເຮົາເຮັດ 7 ຄູນ 8 ບາດນີ້ແຫຼະເຮົາ 7 ຄູນ 8 ບາດນີ້ທາງຂຶ້ນທາງເຊຍໂຕນີ້ເຮົາບໍ່ທັນໄດ້ນັ້ນ ເຮົາບໍ່ມີເງິນເດ້. ເຮົາກໍວ່າຊິເອົາເສົາໃສ່ສາມຕົ້ນ ວ່າທາງນີ້ ວ່າຊິເກາະເອົາໄມ້ແບບທາງໜ້າ ເກາະ ວ່າຊິເອົາໄມ້ນີ້ໃສ່ ແບບນີ້ບໍ່? ແມ່ນແຫຼະ ເກາະແບບຫຼັງນີ້ແຫຼະ ຊິເອົາໜ້າທີ່ນະ. ວ່າງ່າຍໆກໍ ແຕ່ວ່າຂອງເຈົ້ານີ້ເກົ້າເສົາເນາະ. ແມ່ນ ມັນເວົ້າເລື່ອງງົບເລື່ອງເງິນນັ້ນແຫຼະ ມັນບໍ່ເຖິງ. ໂດຍ ເພາະວ່າເສົາມັນ ແຕ່ວ່າຄະແນນມັນ ໂດຍ ມີງົບບໍ່ ຄະແນນວ່າບັດໄດ້ເຮັດນີ້ຊິເກາະແລ້ວຊິເອົາເສົາໄມ້ໃສ່. ແມ່ນ ຊິເອົາເສົາໄມ້ໃສ່ ມາຝັງໃສ່ ເກາະອອກມາ ເກາະອອກມາເລີຍຫັ້ນນະ. ໂອ້ ຄ່າໂຕໄດ້ເພິ່ນວ່າ ມີຄ່າໂຕອີກ ຄ່າໂຕບໍ່? ອ້າວ ນີ້ຄ່າໂຕກໍມີແຕ່ M100 ນີ້ແລ້ວ. ອ້າວ ຄົນລະກວດ. ອັນນີ້ຊິເອົາສະປອນເຊີເດີນີ້ເດີ. ອ້າວ ແບ່ງກັນ ແບ່ງກັນ. ໂອ້ ຍິ້ມເປີດເລີຍເນາະ. ໂອ້ ຍິ້ມບໍ່ໄດ້. ເອົາເບິດຊອງເລີຍບໍ່? ບໍ່ໄດ້ນີ້ເອົາ. ມາຈັກຄົນ? ສີ່ຄົນ. ໂອ້. ຂົນມາເລື້ອຍໆ. ໂດຍ. ເຮັດເພີນເລີຍເດ້. ໃຊ່ລະ. ໂອ້. ໂທ້ ເສື້ອຂາວ. ຮະ? ວ້າວ ຜູ້ເສື້ອຂາວ ມາເຈາະຜູ້ເສື້ອຂາວເດ້. ສະບາຍດີ ສະບາຍດີ. ໂດຍ ໂດຍ. ຊ່ອຍກັນບໍ່ ພີ່ ເອື້ອຍນ້ອງເບິດບໍ່ນະ? ໂດຍ. ຕັກນ້ຳໜອງບໍ່? ຖາມລາຄາເພິ່ນອີກກ່ອນເທື່ອໜຶ່ງເນາະ. ເທົ່າໃດກໍລາຄາຫະອ້າຍ? ອັນ 6000. 6000. ໂດຍ. ບໍ່ໄດ້ຫຼຸດບໍ່ໄດ້ຫຍັງບໍ່? ໂອ້ຍ ໄດ້ລາຄານີ້ແຫຼະ ບໍ່ໄດ້ຫຼຸດ ບອກວ່າຫຼຸດ. ຢ້ານວ່າໄດ້ຫຼຸດໄດ້. ຊິຊື້ບໍ່? ບໍ່ ໃສ່ສູບມືໃຫ້ເພິ່ນ. ໂອ້. ເຈາະໃສ່ສູບມື ເພາະວ່າ ເອົາ ພີ່ນ້ອງເອີຍເນາະ ເປີດພາບເປີດກ້ອງຂຶ້ນມາໃນມື້ນີ້ກໍຊິແປກຫູແປກຕາແດ່ເດີພີ່ນ້ອງເດີເນາະ. ຫຼາຍຄົນກໍຄືຊິເຄີຍເຫັນແດ່ພີ່ນ້ອງເນາະ ບາງຄົນກໍຍັງຊິບໍ່ເຄີຍເຫັນພີ່ນ້ອງເອີຍ. ຜູ້ໃດທີ່ເປັນ FC ຂອງອ້າຍລີແດ່ກໍຄືຊິເຄີຍເຫັນແລ້ວພີ່ນ້ອງເນາະ ເຮືອນຫຼັງນີ້ເປັນເຮືອນຂອງຜູ້ໃດພີ່ນ້ອງເນາະ. ໂດຍ ໂດຍ. ຄືວ່າຕອນນີ້ກໍນ້ອງບອດໄຊກໍໄດ້ເດີນທາງຂຶ້ນມາຮອດທາງເຮືອນພໍ່ຊ່າງແລ້ວພີ່ນ້ອງເນາະ. FC ນ້ອງບອດໄຊກໍຄືຊິຍັງບໍ່ເຄີຍເຫັນພີ່ນ້ອງເອີຍເນາະ. ເອົາ ກ່ອນອື່ນເບິດກ່າວທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນຍາມເຊົ້າໆ ພີ່ນ້ອງເອີຍ. ມື້ນີ້ກໍໄດ້ ຄືຫຼາຍຄົນຮູ້ເນາະພີ່ນ້ອງເນາະ ມື້ນີ້ກໍເປັນມື້ງາມຍາມດີອີກມື້ໜຶ່ງ ກໍຄືມື້ເຈາະນ້ຳວ່າຊັ້ນຊະພີ່ນ້ອງເນາະ ເຈາະນ້ຳໃຫ້ພໍ່ຊ່າງພີ່ນ້ອງເອີຍເນາະ. ແປັບໜຶ່ງ ສະບາຍດີເດີພໍ່ຊ່າງເດີ. ອ້າວ ສະບາຍດີ. ໂອ້ ໂດຍ ມາແຕ່ຮອດແຕ່ເຊົ້າເນາະ. ໂດຍ ມາກ່ອນໝູ່. ມາກັບໃຜ? ມາຜູ້ດຽວ. ໂອ້ ດຽວຄືເກົ່າ. ລົມແຮງມື້ນີ້ເນາະ ພໍ່ຊ່າງເນາະ. ແມ່ນ ລົມເຢັນຢູ່ ເພາະວ່າທາງພຸ້ນແຫຼະ ພັງເບິ່ງສວຍໆ ທາງທີມງານກໍໄດ້. ຂອງຝາກອັນນີ້ ເມືອກິນນຳທາງ ຂອງຝາກ. ແມ່ນ. ໃສຍັງບໍ່ທັນເມືອກໍໃຫ້ແລ້ວນີ້. ໂອ້ ໃຫ້ໄວ້ແລ້ວ ໂອ້ ລືມ. ໂອ້ ໄດ້ໝາກແຕງ ໂດຍ ໂດຍ ໂດຍ. ຂອບໃຈ ຂອບໃຈ ຂອບໃຈຫຼາຍໆ. ໂດຍ. ອັນນີ້ບໍ່ ເຮືອນເຈົ້າໂຕນີ້ບໍ່? ອັນນີ້ແຫຼະ ຫຼັງນີ້ແຫຼະ. ເປັນຫ້າງອັນນີ້. ເບິ່ງປະໄວ້ກ່ອນຊະເອີຍເນາະ. ເພິ່ນເອົາແຕງໄວ້ໃຫ້ມາກິນພີ່ນ້ອງເອີຍ. ປູກເອງບໍ່ໝາກແຕງນີ້? ແມ່ນ ນ້ອງປູກໄວ້ຢູ່ລຸ່ມພຸ້ນ. ໂອ້ ເອື້ອຍເພິ່ນ. ໂດຍ ໂດຍ. ໃສ່ໄມອັນໜຶ່ງເດີ. ມື້ເຊົ້າອັນນັ້ນ ຕື່ນແຕ່ເຊົ້າ ຕັກນ້ຳຕັກໃນ ຫາຊອກກະພຸ້ຍແດ່. ໄປຫັ້ນໄປ. ຕື່ນຈັກໂມງເຊົ້ານີ້? ໂອ້ 3-4 ໂມງພຸ້ນແຫຼະ 3 ໂມງພຸ້ນແຫຼະ. 3 ໂມງເຊົ້າ. ແມ່ນ. ປາດໂທ້ ໂພດໂພແທ້ນີ້. ມາອາກາດເຢັນ ຮຸບໄປ ນັ່ງຜິງໄຟໃຫ້ມັນແຈ້ງນີ້ວະ. ໄດ້ນອນຢູ່ບໍ່? ເບິ່ງຖາມແດ່ ນອນຢູ່ບໍ່? ນອນກະນອນຄືເກົ່າເຮົາຫັ້ນແຫຼະ ຄືກັບຢູ່ພຸ້ນແຫຼະ. ຫາກມັນກະ ມື້ວານນີ້ກະໂຢ ມັນກະດີໃຈແດ່ກະໂຢ ມາບໍ່ຢາກຫຼັບປານໃດແຫຼະ. ນອນກໍບໍ່ຢາກຫຼັບ. ໂອ້ຍ ຕື່ນແຕ່ 3 ໂມງເຊົ້າ ຄືວ່າຕີ 3 ພີ່ນ້ອງເນາະ. ແມ່ນໆ. ນີ້ເພິ່ນຈັ່ງວ່າຄົນຢາກໄດ້ຢາກມີອີ່ຫຼີ. ໂທຫາບຸນທະວີ ບຸນທະວີວ່າ ຢູ່ວ່າໜຶ້ງເຂົ້າເປົ່າໄຟຖ້າເດີວ່າ. ເພາະກັບບໍ່ມື້ນີ້? ເອີ ກັບກະຄ່ຳພຸ້ນແຫຼະ ຂ້ອຍວ່າ ເບິ່ງທາງນ້ຳທາງໃນແລ້ວກ່ອນວ່າ. ໂພດໂພແທ້ ຕື່ນແຕ່ 3 ໂມງເຊົ້າແລ້ວພີ່ນ້ອງເນາະ. ຢູ່ພຸ້ນຄືກັນ. ເຮົາເຮັດເພື່ອວ່າເມືອສູບນ້ຳສູບໃນເດ້ ເພື່ອກະກຽມ. ໂດຍ ຍັງໄຄແດ່ ເມຍເມືອຊ່ວຍ ເຮົາກະແບ່ງເບົາພາລະນຳ. ໂດຍ ໂດຍ. ກໍໜຶ້ງເຂົ້າເປົ່າໄຟແລ້ວ ເຮົາກໍປະສົມປູນໄວ້ຕອນເຊົ້າ ເພື່ອໄດ້ກິນເຂົ້າແດ່. ກິນເຂົ້າແລ້ວກໍຄືເຈົ້າເຫັນຫັ້ນແຫຼະ. ໂດຍ. ຢ້ານ ມື້ນີ້ກໍຕື່ນແຕ່ 3 ໂມງເຊົ້າ ຕຽມມັນ ແມ່ນ ນ້ຳຕຽມໃນຖ້າເພິ່ນ. ແມ່ນ. ຈົນຮອດຈັກໂມງຊະນີ້? ຮອດດົນແລ້ວບໍ່? ໂອ້ ຫວ່າງກີ້ນີ້ແຫຼະ ເພິ່ນມາ. ອໍ ປະມານໄລ່ເລ່ຍກັບເຈົ້າ ເພິ່ນມາເຮັດ ເພິ່ນຕິດຕັ້ງ ແລ້ວກໍພໍດີມັນກໍຄືເວົ້າຫັ້ນແຫຼະ. ໂດຍ. ແລ້ວກໍເລີຍອັນນັ້ນນະ. ແຕ່ວ່າເພິ່ນກໍຫາມາຮອດເນາະ. ແມ່ນ. ເພາະວ່າເພິ່ນກໍກິນເຂົ້າກິນນ້ຳມາແຕ່ພຸ້ນແລ້ວ ມີແຕ່ຕອນທ່ຽງ ໂອ້ ເພິ່ນວ່າ ເຂົ້າເຊົ້າເພິ່ນກິນມາແລ້ວ. ແມ່ນ. ໂດຍ ໂດຍ. ເບິ່ງເພິ່ນເຮັດນີ້ຄືຊິບໍ່ດົນເນາະ ວ່າເພິ່ນໃສ່ເບິ່ງ. ຈັ່ງວ່າ ຄະແນນວ່າມັນບໍ່ມີບັນຫາຫຍັງກໍຄືຊິບໍ່ດົນ ຕາມທີ່ເພິ່ນຈອງມາກໍປະມານທ່ຽງ. ເຈົ້າ ເທື່ອກໍບໍ່ຮອດນະ. ໂອ້. ຄະແນນວ່າມາແຕ່ເຊົ້າ ຄະແນນ ມັນ ນ້ຳຢູ່ນີ້ມັນເຈາະມັນໄດ້ໄວເດ້. ເຂດນີ້ເຮືອນພີ່ນ້ອງ ຄະແນນວ່ານ້ຳໄດ້ໄວແຮງຊິງ່າຍແຫຼະ. ມັນນ້ຳຫຼາຍເພິ່ນວ່າ. ໂດຍ. ຄະແນນ ພຸ້ນແຫຼະ ຂ້ອຍໄປຫາພຸ້ນແຫຼະ ບ່ອນຖຽງແນມເຫັນພຸ້ນແຫຼະ ຫາບນ້ຳຂຶ້ນມາ. ນ້ຳຫະ? ແມ່ນ. ເອົານ້ຳມາໃສ່ ຢູ່ພຸ້ນຕິ. ເທື່ອກໍຄວາມທາງໄປເອົາເມຍໄປຫາບໄປຫຍັງມາ. ເບິ່ງຊິວິວເຮືອນບັດນີ້ເນາະ. ໂດຍ. ອັນນີ້ນີ້ເປັນເຮືອນຂອງພໍ່ຊ່າງທີ່ວ່າ ແມ່ນ ນ້ຳພັກນ້ຳແຮງ ຄ່ອຍເກັບ ແມ່ນ ຄ່ອຍໂຮມມາບໍ່? ແມ່ນ ແມ່ນ. ຈະຕັ້ງແຕ່ປີໃດນີ້ພໍ່ຊ່າງ? ຈັກປີ ໂອ້ ຮອດບໍ່ປີ? ຄັນຊິເວົ້າກໍຢາກເລີ່ມຮອດປີແລ້ວ ເພາະວ່າເລີ່ມອອກມາແຕ່ເຮືອນສາວແຕວເດ້. ຕະບິດໄດ້ເງິນແດ່ເດັກນ້ອຍກໍມາຖົມດິນນີ້ເດ້. ຖົມດິນນີ້ກໍເປັນລົດ 500 ເດ້ ມັນກໍປະມານ 3-4 ພັນ ເອົາມາ ຖົມດິນນີ້ກໍ 3-4 ພັນບາດແລ້ວ. ຖົມມັນເປັນໜອງ ມັນບໍ່ພຽງແດ່ນະ ມັນຄ່ອຍ. ເປັນແບບນີ້ບໍ່? ມັນເປັນອັນນີ້ ແລ້ວກໍປັບໄວ້ບັດ ປັບໄວ້ ແລ້ວກໍເລີຍຢາກໃຫ້ມັນສະເໝີກັບໜ້າທາງ ແລ້ວກໍເລີຍ ໂດຍ ເວົ້າກັບຄອບຄົວ ແລ້ວຕັ້ງເສົາໄວ້ກ່ອນ. ຄືກໍແອວຕັ້ງສັງເນາະ. ຕັ້ງເສົາ. ບັດນີ້ກໍເລີຍໄດ້ປູນ ແລ້ວກໍພາກັນເຮັດເທຄານເທຫຍັງປະໄວ້. ເລີ່ມຕົ້ນຄິດວ່າເອົາຍູ້ດິນນີ້ແຫຼະ ຄັນຊິເວົ້າກໍ ໂດຍ ກຳມະກອນເຮົາໄປນຳກັນແຫຼະ ລາວວ່າຖົມໜ້າດິນນະຊ່າງ. ຖົມດິນໄວ້ນະ ເຜື່ອຝົນຕົກ ຖົມຕອນອື່ນຈົນຊວດບໍ່ໄດ້ ມັນຝົນຕົກມັນແຈກມັນຫຍັງ. ເພິ່ນວ່າຄືຊິບໍ່ໄດ້ເຮັດງ່າຍ ທາງແມ່ເຖົ້າກໍຂໍປູກໝາກເຜັດ ປູກໂລດ ຂ້ອຍວ່າ. ໂອ້ ເຮົາກໍບໍ່ເປັນຫຍັງດອກ. ໂດຍ. ອັນນີ້ນີ້ມີແຕ່ຕົ້ນໝາກເຜັດເບິດບໍ່ນີ້? ແມ່ນ. ປູກຜັກວ່າຊັ້ນຊະເນາະ. ປູກຜັກປູກຫຍ້າໄວ້ກິນເອງຫັ້ນແຫຼະ. ວ່າມື້ໃດເຮົາມາວ່າງ ເຮົາວ່າຂໍໂທດນຳ ມື້ໃດເຮົານອນບໍ່ຫຼັບ ບໍ່ ເຮົາມາຕື່ນແຕ່ເຊົ້າ ເຮົາກໍອັນນີ້ແຫຼະ ກິດຈະກຳເພິ່ນເຮັດໄວ້ໃຫ້ຫັ້ນນະ. ແຕ່ວ່າເຮົາບໍ່ໄດ້ປົກປັກຮັກສາກະຢ່າ ແຕ່ວ່າເຮົາໃຫ້ເພິ່ນນັ້ນແຫຼະເບິ່ງໃຫ້ເຮົາ. ໂດຍ ເຮົາຝາກນຳເພິ່ນນະ ສົມຊາພໍໄດ້ຢູ່. ໂດຍ. ຄັນວ່າເມຍຢູ່ກະເພິ່ນຫົດເພິ່ນຫຍັງຫັ້ນແຫຼະ. ເຮືອນນີ້ກວ້າງເທົ່າໃດ ຄູນເທົ່າໃດນີ້ພໍ່ຊ່າງ? ເຮົາເຮັດ 7 ຄູນ 8 ບັດນີ້ແຫຼະເຮົາ 7 ຄູນ 8 ບັດນີ້ທາງຂຶ້ນທາງເຊຍໂຕນີ້ເຮົາບໍ່ທັນໄດ້ນັ້ນ ເຮົາບໍ່ມີເງິນເດ້. ເຮົາກໍວ່າຊິເອົາເສົາໃສ່ສາມຕົ້ນ ວ່າທາງນີ້ ວ່າຊິເກາະອອກມາອີກແບບທາງໜ້າ ເກາະ ວ່າຊິເອົາໄມ້ນີ້ໃສ່ ແບບນີ້ບໍ່? ແມ່ນແຫຼະ ເກາະແບບຫຼັງນີ້ແຫຼະ ຊິເອົາມາທີ່ນະ. ວ່າງ່າຍໆກໍ ແຕ່ວ່າຂອງເຈົ້ານີ້ເກົ້າເສົາເນາະ. ແມ່ນ. ມັນເວົ້າເລື່ອງງົບເລື່ອງເງິນນັ້ນແຫຼະ ມັນບໍ່ເຖິງ. ໂດຍ. ເພາະວ່າເສົາມັນ ແຕ່ວ່າຄະແນນມັນ ໂດຍ ມີງົບບໍ່ ຄະແນນວ່າບັດໄດ້ເຮັດນີ້ຊິເກາະແລ້ວຊິເອົາເສົາໄມ້ໃສ່. ແມ່ນ ຊິເອົາເສົາໄມ້ໃສ່ ມາຝັງໃສ່ ເກາະກະເທີບອອກມາ ເກາະອອກມາເລີຍຫັ້ນນະ. ໂອ້. ເບິ່ງໄປນີ້ແຫຼະ ເຮົາກໍຈົນຈັກຊິເວົ້າໄປທາງສູ້ຊົນ. ໂອ້ ຄັນຊິກໍບືນ ໂດຍ ບືນ ບືນສຸດຂີດແລ້ວ ເພາະວ່າເຮືອນເຮົາກໍກິນແບບວ່າເຮືອນເຊົ່າເຂົາຊື້ ບ່າວວັນໄຊ. ໂດຍ ຈັກຊິເຮັດແນວໃດ ພໍບືນໄປ. ເຮືອນຫຼັງເກົ່າເຈົ້າຢູ່ໃສກໍພຸ້ນບໍ່? ພຸ້ນ ພຸ້ນເດ້ ພຸ້ນ ພຸ້ນເນາະ ຜັກກະຈາດຕົງນັ້ນພຸ້ນ. ແນມໄປກໍເຫັນນີ້ເນາະ ເຫັນ. ແມ່ນ ແມ່ນ ໄປເຫັນ ເຫັນ. ນີ້ໆ ເຫັນບໍ່? ໄປຂ້າງເບິ່ງນັ້ນແຫຼະ ພາໄມ້ນີ້ ພາໄມ້ເຮຍ ໄມ້ຫັ້ນແຫຼະ. ດຽວບັດແລ້ວຈັ່ງຍ່າງໄປເບິ່ງໃຫ້ໄດ້ພີ່ນ້ອງເນາະ. ໂດຍ ໄປເບິ່ງເຮືອນເກົ່າລາວນີ້ ມາເບິ່ງເຮືອນໃໝ່ກ່ອນຊະ ເພາະເພິ່ນເຈາະນ້ຳຢູ່ນີ້ພີ່ນ້ອງເນາະ. ເຈົ້າ. ປູກໝາກເຜັດໝາກຫຍັງ ແມ່ນ ແຕ່ວ່າກໍ່ໜ້ອຍໜຶ່ງຕິ ບລັອກເຫຼືອບໍ່? ບລັອກເຫຼືອ ແຕ່ສັງຄານນີ້ກໍ່ໄວ້ ບໍ່ຢາກໃຫ້ບລັອກເສດບລັອກຫຍັງຫັ້ນນະ. ບໍ່ໃຫ້ມັນວ່າງເປົ່າເລີຍ ເຮົາກໍກໍ່ປະໄວ້. ເອົາ ພີ່ນ້ອງເນາະ ກໍ ເຫັນຫຼັງຄົມຫຼັງຄາພຸ້ນແຫຼະ ມັນໄດ້ທົ່ວເຖິງກ່ອນຫັ້ນນະ. ໂດຍ ຕອນນີ້ກໍຄືງົບທີ່ວ່າອັນນັ້ນກໍ ທີ່ງົບພວກແມ່ເພິ່ນສ້າງມາໃຫ້ 20 ລ້ານ ຫາເຈາະນ້ຳອີກນີ້ກໍຈະເບິດເທົ່າໃດພີ່ນ້ອງ. ແມ່ນ ແຕ່ວ່າ ເບິດເທົ່າໃດ ຊິເຫຼືອເທົ່າໃດ ເພິ່ນເວົ້າຄ່າວໆມາຫາ ລາຄາເປັນເງິນບາດເນາະ. ແມ່ນ. 4,000 ບາດບໍ່? ແມ່ນ ແມ່ນ 6,000 ບາດບໍ່? 6,000. 6,000 ບາດ. ຊື້ແນວຢູ່ແນວກິນໃຫ້ເພິ່ນແດ່ ນ້ຳມົງ ໂດຍ ນ້ຳມັນນີ້ຈັກຊິເຫຼືອເທົ່າໃດ ເອົາໄປເບິ່ງຕົວຈິງຫັ້ນແຫຼະ. ໂດຍ. ມັນເຫຼືອແລ້ວຊິໄປຊື້ໄມ້ມາປະໄວ້ ນອກຈາກເຫຼືອຈາກຖັງນ້ຳ ແມ່ນ ງ່າຍໆ ກໍແລ້ວເພິ່ນຊິໄປຊື້ໄມ້ເສັ້ນໄມ້ຫຍັງມາໄວ້ຂຶ້ນໂຄງ ພີ່ນ້ອງເນາະ. ແມ່ນ. ຍັງບໍ່ ໂຕນີ້ນີ້ສະເພາະໄມ້ເດ້ພີ່ນ້ອງເອີຍ ແມ່ນ ບໍ່ລວມພວກອະນຸສອກອະນຸສິ່ງ ພວກ ບໍ່ທັນເວົ້າໂຕນັ້ນ ໄມ້ເຊີລາເນາະ. ແມ່ນ. ໄມ້ເຊີລານີ້ກໍຈັກຊິເບິດຈັກຕັບພີ່ນ້ອງເນາະ. ແມ່ນ. ຄັນວ່າມີຜູ້ຫຼັກຜູ້ໃຫຍ່ຢາກຊ່ວຍເຫຼືອເພີ່ມເຕີມກະທັກມາຖາມລາຍລະອຽດໄດ້ພີ່ນ້ອງເນາະ. ໂດຍ. ຕອນນີ້ກໍຍັງຂາດຫຼາຍຢ່າງຢູ່. ໂດຍ. ເວົ້າງ່າຍໆ ກໍຕົວໂຄງຫຼັງຄານີ້ກໍຍັງຂາດຫຼາຍຄືກັນພີ່ນ້ອງເນາະ. ແມ່ນ. ຍັງບໍ່ທັນແລ້ວ. ໂດຍ. ເປັນພວກອາລູຊິງ ແລ້ວກໍໄມ້ເຊີລາ ແຕ່ກໍເງິນກໍຈັກຊິພໍຫຼືບໍ່ ໄມ້ເສັ້ນກໍໄດ້ ຈັກຊິສ່ຳໃດພີ່ນ້ອງເນາະ. ນີ້ຖ້າເບິ່ງຕົວຈິງນຳກັນເນາະ. ແມ່ນ. ບັດຊື້ ບັດເພິ່ນແລ້ວນີ້ກໍຊິໄປສັ່ງໄມ້ມາເລີຍບໍ່? ແມ່ນ ໄປມີແລ້ວໄມ້ ຊິໄປເບິ່ງເອົາ ເບິ່ງລາຄົມລາຄາມັນຫັ້ນນະ. ໃກ້ໆ ນີ້ໄມ້ ແຖວນີ້ແຫຼະ ທາງເຈົ້າເມືອນີ້ອອກໄປບໍ່ເກີນຫຼັກນະ. ໄປຢູ່ຂ້າງນີ້ຫັ້ນນະ. ໄມ້ ຍິນເພິ່ນເວົ້າສູ່ຟັງວ່າມີຢູ່ໄມ້ ເຈົ້າໄປເບິ່ງເລືອກເບິ່ງເປັນອັນນັ້ນຢູ່ບໍ່ ເປັນເອົາຢູ່ບໍ່. ເບິ່ງຕົວຈິງກ່ອນ ຂ້ອຍວ່າ. ໂດຍ ໂດຍ. ເບິ່ງລາຄົມລາຄາມັນນີ້ແຫຼະ ລາງເທື່ອເງິນເຮົາ ໄດ້ຊິເສັ້ນເທົ່າໃດເນາະ. ແມ່ນ. ບໍ່ພໍບໍ່ຫຍັງກໍເຮົາກໍ ຊື້ມາຕາມງົບກ່ອນ. ແມ່ນໆ. ງ່າຍໆ ກໍໄດ້ສ່ຳນັ້ນ ໄດ້ສ່ຳໃດກໍເອົາສ່ຳນັ້ນກ່ອນເນາະ. ໂດຍ. ແລ້ວບັດນີ້ສົມມຸດວ່າແລ້ວແຕ່ເຮືອນນ້ອງໆ ເພິ່ນກໍຈັ່ງຊິມາເຮັດເຮືອນຕົວເອງ. ແມ່ນ. ຄັນວ່າໄດ້ກໍຂຶ້ນໂຄງຂຶ້ນຫຍັງໄວ້ ຈັ່ງຊິມີບ່ອນໄປຫາເງິນກໍໄປຫາເງິນຕໍ່ອີກ. ຄັນວ່າມີງານຕໍ່ກໍຊື້ໄມ້ມາປະໄວ້ເຮືອນຕົວເອງນີ້ ພໍເຮັດອີກ. ແມ່ນ. ໄປງານກ່ອນ. ໂອ້ ຖ້າວ່າມັນຈຸບໄຟແລ້ວ ຈັ່ງຊິເອົາໄຟມາກົບໄມ້ກົບຕອກ ແລ້ວກໍຈັ່ງຊິເຮັດໄວ້. ໂອ້ ໄຟຈຶ່ງບໍ່ມີເນາະ. ແມ່ນ ບໍ່ມີ ໄຟນີ້. ແມ່ນ. ແພງບໍ່ ຄັນເອົາລົງນີ້ກໍເນາະ? ຖາມເພິ່ນເວົ້າປະມານ 3 ນີ້ວ່າໄດ້ ເປັນ 30,000 ວ່າຄ່າ 30,000 ບາດ. ແມ່ນ ຄ່າຕະຂອກຕະຂ່າຍ. ໂອ້ ບັດນີ້ໂທດຶງຟືນດຶງໄຟລົງໄປຫັ້ນ ອັນນັ້ນແບບວ່າຫຼັງຈາກເສຍຄ່າຕະຂ່າຍກັບໝໍ້ແບງຫັ້ນ ບັດນີ້ເຮົາດຶງເຮົາຫຍັງລົງໄປຫັ້ນ ຈັກຊິເທົ່າໃດ. ໂອ້ ອັນນັ້ນນະ ລາງເທື່ອກໍເພິ່ນຄິດເຫັນ ເພິ່ນຊິເອົານຳເທົ່າໃດກໍຍັງບໍ່ຮູ້ ໃສ່ ໂດຍ ໃສ່ກົງເຕີ ຕອນເຮົາໄປຊື້ກົງເຕີເດ້ ຕ້ອງໄດ້ດຶງໄຟລົງມາອີກ. ດຶງໄຟລົງໄປອີກ. ຕົກປະມານ 30,000 ຫຼືວ່າ 40,000 ປາຍໆ ຄືວ່າ 30,000 ປາຍໆ. 30,000 40,000. ສົມມຸດວ່າ 40,000 ນີ້ໄດ້ໃຊ້ເລີຍບໍ່? ປະມານ ແມ່ນ ໄດ້ໃຊ້ເລີຍ ປົກກະຕິເລີຍ. ໂອ້ 40,000 ຄື ມັນມີໝໍ້ແບງເຂົາເດ້ ເຮົາຕ້ອງເສຍຄ່າໝໍ້ແບງເຂົາ ກັບຄ່າຕະຂ່າຍເຂົາ ຄັນຊິເວົ້າ ຢູ່ນຳກັນຫັ້ນແຫຼະ ຕະຂ່າຍກັບໝໍ້ແບງເຂົາ. ກໍມັນກໍໃກ້ຢູ່ນີ້ ເສົາຟອງເສົາໄຟ ໃກ້ຢູ່ ປະມານໝ່ອງ ເສົາໄຟ 40 ເພາະເຮືອນພໍ່ຊ່າງເພິ່ນກໍຕິດໜ້າທາງເລີຍເດ້ພີ່ນ້ອງເອີຍ. ແມ່ນ. ເຊິ່ງກັນກັບເຮືອນທາງອັນເຂົ້າເຮືອນສາວແຕວ ເຮືອນສາວແຕວນີ້ຊິເຂົ້າໄປນີ້ນີ້. ໂດຍ. ຊອຍນີ້ເລີຍນີ້ພີ່ນ້ອງ ເຮືອນສາວແຕວນີ້. ແມ່ນ. ແຕ່ເຮືອນພໍ່ຊ່າງນີ້ອອກມາແຕ່ນີ້ກໍເຫັນເລີຍນີ້ ໜ້າທາງເລີຍ ຕິດກັນເລີຍເນາະ. ເອົາຊະພີ່ນ້ອງເອີຍ ໂອ້ ທາງໜ້າເພິ່ນກໍກຳລັງເລີ່ມມາຕັ້ງ ດຽວຈະຍ່າງໄປເບິ່ງເນາະ. ໂດຍ. ເຈົ້າຍ່າງໄປເບິ່ງເລີຍບໍ່? ຍ່າງໄປເບິ່ງບໍ່? ເຈົ້າ. ໄປເບິ່ງ ດຽວອັນນີ້ກ່ອນ ນີ້ ຊື້ອັນນີ້ນະພີ່ນ້ອງເນາະ. ເຈົ້າອັນນັ້ນບໍ່? ເຈົ້າໃສ່ກະແຈໄວ້ບໍ່? ຢ່າລືມລົດໄປເອົານ້ຳ ກະຕຸກນ້ຳເຈົ້າ. ລົດນ້ຳບໍ່? ນີ້ ໂອເຄ ໃກ້ໆ ນີ້ດອກ ຊື້ນ້ຳ. ເຈົ້າອັນນັ້ນກໍໄດ້ ດຽວເຮົາໄປເບິ່ງຜູ້ດຽວກໍໄດ້. ໂດຍ. ເຈົ້າໄປຊື້ ໂດຍ ເຈົ້າໄປວຽກເຈົ້າກ່ອນກໍໄດ້. ໂດຍ ແປັບໜຶ່ງມາ ໂດຍ. ໂອເຄ ໂອເຄ ໜຶ່ງເດີ. ໄປເນາະ ມາ ມາ. ພາມາເບິ່ງ ໂທ້ ທາງຊ່າງເຈາະນ້ຳ ເຫັນວ່າເພິ່ນກໍວ່າຮອດກ່ອນ. ນ້ອງມອດຊາຍເພິ່ນໂທຫາຢູ່ມື້ເຊົ້ານີ້ກໍໄດ້ ກຳລັງ ທາງນີ້ລະຍັງນອນຢູ່ມື້ເຊົ້ານີ້ພີ່ນ້ອງເນາະ ເພາະວ່າໄຂ້ແດ່ພີ່ນ້ອງເອີຍ ຄືນນີ້ບໍ່ສະບາຍ ເປັນໄຂ້ ດຶກຢາໃສ່ສາມສີ່ເມັດ ອັນນີ້ມັນອອກມາ. ຮອດແຕ່ດົນແລ້ວບໍ່? ແມ່ນໆ. ອອກກ້ອງໄດ້ເບິດທຸກຄົນແລ້ວຫວານີ້? ມີຄ່າໂຕໄດ້ເພິ່ນວ່າ ມີຄ່າໂຕອີກ ຄ່າໂຕບໍ່? ອ້າວ ນີ້ຄ່າໂຕກໍມີແຕ່ M100 ນີ້ແລ້ວ. ອ້າວ ຄົນລະກວດ. ອັນນີ້ຊິເອົາສະປອນເຊີເດີນີ້ເດີ. ອ້າວ ແບ່ງກັນ ແບ່ງກັນ. ໂອ້ ຍິ້ມເປີດເລີຍເນາະ. ໂອ້ ຍິ້ມບໍ່ໄດ້. ເອົາເບິດຊອງເລີຍບໍ່? ບໍ່ໄດ້ນີ້ ເອົາ. ມາຈັກຄົນ? ມາສີ່ ສີ່ຄົນ. ໂອ້ ເພິ່ນຈະຫາເມຍໃຫ້ຜູ້ເສື້ອຜ້າອີກນີ້. ຢາກໄດ້ເມຍ ຢາກໄດ້ເມຍແລ້ວ. ເອົາໄປ. ເອົາເພງອີກຫາຈັກໜ່ອຍຫາ. ເອົາເມຍຄົນທີເທົ່າໃດ? ຄົນທີສອງ ຄືຄົນທີສາມ? ຄົນທີສາມ ຄົນທີສາມ. ໂອ້ໂຫ ໂຫດອີ່ຫຼີເວີຍ. ໄດ້ທຸກບ້ານນີ້. ວ່າດອກ ໄປບ້ານໃດກໍຊິເອົາບ້ານນັ້ນ. ເອົາຮ້ອຍນີ້. ມັນຢູ່ ນີ້ ປະມານຈັກຊົ່ວໂມງນີ້ ເຈົ້າວ່າແລ້ວນີ້? 3-4 ຊົ່ວໂມງເລີຍເນາະ. ຈະນີ້ຫາທ່ຽງເນາະ. ແມ່ນ ບ່າຍ ບ່າຍໆ ກັບນ້ຳເລີຍ. ບໍ່ທັນເນາະ. ທັນເນາະ. ນ້ຳກໍເພິ່ນແກ່ມາໃຫ້ພີ່ນ້ອງເອີຍ. ເດ້ ຜູ້ສາວຫັ້ນນະ. ອັນນີ້ເວົ້າເລື່ອງຜູ້ສາວ. ເອົາຮ້ອງເພງທີ່ເຮົາຮ້ອງອະ. ຮະ? ເສຍດາຍຢູ່ ເອົາເສື້ອຂາວເດີ ເສຍດາຍເສື້ອເງິນນະ. ເສື້ອຂາວບໍ່ໄດ້ເດ້ ເມຍບໍ່ສ້າງໄດ້ນະ. ໂອ້ ໄດ້ພຸ້ນນະ. ເມຍເຈົ້າຂອງເຮືອນໄດ໋. ຊິຫາຄົນໃໝ່ນີ້ລະ. ແມ່ນໂລດບໍ່? ນ້ອງເຂົາເບິດເລີຍ. ບໍ່ຄືກັນເນາະ. ຜູ້ຂັບລົດນີ້ ຜູ້ເສື້ອດຳບໍ່? ຜູ້ເສື້ອດຳນີ້. ພີ່ນ້ອງເນາະ ເພິ່ນມາຊ່ອຍຕັກນ້ຳທາງໃນ. ກຳລັງຊິເລີ່ມພີ່ນ້ອງເນາະ ຫາກັນມາຮອດ. ຕອນໂທຫາຍັງຢູ່ບ່ອນນອນຢູ່ຕອນນະ ໄຂ່ແຕກຄືນນີ້ ລູກ 7 ໂມງ 8 ໂມງ ລູກເຮົານີ້ພີ່ນ້ອງ 7 ໂມງເຄິ່ງ. ຮະ ປ່ຽນກະເທີຍລະບາດນີ້ ຂໍ້ໜຶ່ງ ບາດນີ້ຂໍ້ໜຶ່ງ ເນາະ ໂທ້ ໄອ້ດອກຄຸຍຫຼາຍ ຂົນມາເລື້ອຍ ໆ ໂດຍ ເປັນເພິ່ນເລີຍເດ້. ໄດ້ລະ ໂອ້ ໂທ້ ເສື້ອຂາວ ຮະ? ວ້າວ ຜູ້ເສື້ອຂາວ ມາເຈາະຜູ້ເສື້ອຂາວເດ້. ສະບາຍດີ ສະບາຍດີ. ໂດຍ ໂດຍ ຊ່ອຍກັນບໍ່ ພີ່ ເອື້ອຍນ້ອງເບິດບໍ່ນະ? ໂດຍ. ຕັກນ້ຳໜອງບໍ່ມານີ້? ໜອງນີ້ເດ້. ໄດ້ແຫຼະ. ແຕ່ເຊົ້າພຸ້ນບໍ່ນີ້ຫະ ຕັກນີ້? ແຕ່ເຊົ້າບໍ່ ປົກກະຕິນີ້ ມີແຕ່ເຊົ້າພຸ້ນ. ເຕັມເບິດແລ້ວຕິ? ໂດຍ. ຫ້າຫົກຖັງເລີຍ ພໍຢູ່ຕິນີ້ກະ ເປັນ 10 ພຸ້ນບໍ່? ເວົ້າງ່າຍກໍເບິດມື້ນະເນາະ ຕັກນ້ຳເປັນ 10 ພຸຍ. ປະມານນີ້ແຫຼະ ປະມານ 10 ພຸ້ນແຫຼະ. ກໍມັນກໍເຈາະຍາມອັນນັ້ນ ຮະ ເອົານ້ຳນະຫັ້ນ. ເຮືອນເຈົ້າຢູ່ໃສ ເຮືອນເຈົ້າ? ເດ້. ເຮືອນຫຼັງນັ້ນບໍ່? ມີລົດໃຫຍ່ຫາບໍ່? ກໍເອົາຈັກປັ່ນໄຟຂ້ອຍໄວ້ຫັ້ນ. ໂດຍ. ເອົາໄດໄປຈຸ່ມໃສ່ເນາະ. ສະບາຍເນາະ. ມັນຊິເບິດແລ້ວກໍຕິດຈັກຂຶ້ນ ມາໃສ່ປຸ້ຍ ໄປເລີຍ ໄປແລ້ວ. ແລ້ວກໍຈະເຈາະຊ່ວງນີ້ກໍນັ້ນໄດ໋ ນັ້ນຍາກຄືກັນນະ. ໂດຍ. ມັນ ນ້ຳມັນເບິດແລ້ວເນາະ. ເບິ່ງ ຖາມລາຄາເພິ່ນອີກກ່ອນເທື່ອໜຶ່ງເນາະ. ເທົ່າໃດກໍລາຄາຫະອ້າຍ? ອັນ 6000. 6000. ໂດຍ. ບໍ່ໄດ້ຫຼຸດບໍ່ໄດ້ຫຍັງບໍ່? ໂອ້ຍ ໄດ້ລາຄານີ້ແຫຼະ ບໍ່ໄດ້ຫຼຸດ ບອກລາລົດ. ຢ້ານວ່າໄດ້ຫຼຸດໄດ້. ຊື່ໆບໍ່? ບໍ່ ໃສ່ສູບມືໃຫ້ເພິ່ນ. ໂອ້ ເຈາະໃສ່ສູບມື ເພາະວ່າ ມີໄຟຟ້າເລີຍ ບໍ່ມີ ໄຟຟ້າ. ຮະ? ຂ້ອຍກໍ 6000 ຂ້ອຍເຈາະ. 6000 ຄືກັນ ແຕ່ກີ້ພຸ້ນບໍ່ເຈົ້າເຈາະ? ເອີ ແຕ່ແຕ່ປີແລ້ວ ປີແລ້ວນີ້. ເອີ ສາເຮົາຫາເຈາະປີນີ້. ຂຶ້ນກໍໄດ້ ຄັນເພິ່ນຊິໃຫ້ຂຶ້ນ. ຂຶ້ນຕາມເພິ່ນ 100 ເນາະ. ມີແຕ່ຊິຂໍຫຼຸດແຫຼະລາວວ່າ. ວ່າເຈາະແພງກວ່າໝູ່ແລ້ວ ເຂົາເອົາ 5000 ກໍບໍ່ໄດ້ 6000. ຂອງພວກອັນມາເຈາະໃຫ້ພວກອັນນີ້ເດ້ ເຂົາອັນນີ້ເດ້ ພວກເຮັດອັນນີ້ ພວກ FC ຫຍັງເຮັດເຮືອນ ໃສ່ສູບລະ 6000 ຄະແນນວ່າໃສ່ດົງໃສ່ໄດລົງນ້ຳແຫຼະ ເທົ່າໃດຊະ? ເອົາອອກມາແຕ່ດົງບາງຢ່າງ 10000 ບໍ່? ເອີ ໃຫ້ເຂົາເຈາະ ໄດກໍໄດຂອງຊຸເຈົ້າເລີຍບໍ່? ແມ່ນ. ເອີ ບໍ່ ຍັງບໍ່ມີຜ້າເນາະ. ໂດຍ ໄປລົງໄຟບັດນີ້. ຖາມໄວ້ ບາງເທື່ອເຂດໜ້າ ພີ່ນ້ອງເນາະ ບາງເທື່ອມີໂອກາດໜ້າ ບາງເທື່ອຢາກ ບາງເທື່ອ ຫາເພິ່ນອີກເນາະ. ແມ່ນໆ. ຫຼາຍຢູ່ເນາະ. ເວົ້າບໍ່ໄດ້ ໄປໄກໄດ້ສ່ຳໃດນີ້ ໄປໄກນີ້? ອີງຕາມມັນກໍໄດ້. ຮະ? ຕິດຕໍ່ໃຫ້ ຄັນໄກຫຼາຍກໍລາຄາເພີ່ມຂຶ້ນອີກ. ຮະ? ຕິດຕໍ່ໃຫ້ໄດ້ບໍ່ນະ ລະເທົ່າໃດນີ້ທີ່ ໄດ້ນະ ໃຫ້ ເທື່ອມັນມີ ໃນໜ້າຮະ. ເອີ ເຂົາໃຫ້ຢູ່ກັນໃນໜ້າ. ໂດຍ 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 ນີ້ນະ ເອົາເບີເອົາຫຍັງໄວ້ແດ່ເດີ. ແຖວນີ້ມັນຍັງບໍ່ທັນໄດ້ນັ້ນຫຼາຍໄດ໋ນີ້. ຫຼາຍຫຼັງບໍ່? ເອີ. ເອີ ຫຼາຍຄອບຄົວ ເທື່ອມັນມີຜູ້ນັ້ນຜູ້ນີ້ ມີຮູ້ຈັກພວກເຈາະນ້ຳບໍ່ນະ. ຍົກເຮືອນກໍໄດ້ເດີພໍ່ເຖົ້າເດີ. ທີມງານນີ້ເຮັດຫຼາຍຢ່າງຢູ່ພີ່ນ້ອງເນາະ ເຈາະນ້ຳກໍເຮັດ. ຍົກເຮືອນຍົກຊານພ້ອມບໍ່? ຍົກ ຍົກ. ເອີ ເພາະເຮືອນນັ້ນ ແມ່ນ້ອງພັດໄຊນີ້ກັບອ້າຍເພິ່ນນີ້ແຫຼະໄປຕອນນັ້ນກະ ເຮັດກໍເຮັດພ້ອມບໍ່? ຄືມີແຕ່ຍົກເອົາລະ. ເຮັດນຳ. ເຮັດແບບເປັນເບິດຫຼັງວ່າຊັ້ນ ກະຮັບບໍ່? ເບິດຫຼັງ ບໍ່ໄດ້ຮັບເບິດຫຼັງ. ເອີ ຢ້ານວ່າຮັບ ຢ້ານວ່າເຮືອນກໍ່ເຮືອນຫຍັງເຮັດ ມີແຕ່ຍົກຊື່ເນາະ. ແມ່ນ ມີແຕ່ຍົກ ມີແຕ່ຍົກ. ໂອ້ ປ່ຽນເສົາປ່ຽນຫຍັງຫັ້ນເດ້. ເຮືອນສອງຊັ້ນແບບຊີ້ເນາະ. ແມ່ນ. ເຮືອນໄມ້ເຮືອນຫຍັງຫັ້ນນະພີ່ນ້ອງເອີຍ. ເຂົາຈະປ່ຽນເສົາງ່າຍເຮືອນ. ເຈົ້າຈະທາງນ້ຳເຂົາບໍ່? ໂອ້ໂຫ ຂ້ອຍເຈາະແລ້ວ ແລ້ວແຫຼະ. ເອີ ແລ້ວຈົນໃຊ້ ເຮົາແບບເຮືອນລາວນີ້ເຮົາບໍ່ເຮັດແລ້ວເນາະພີ່ ເຮົາແບບວ່າເຮົາກໍ່ແລ້ວ ເຮົາບໍ່ໄດ້ເນາະ. ກໍ່ນີ້ແຫຼະ ໃຫ້ອັນປ່ຽນເສົາດີບໍ່? ຊິສັ່ງແລ້ວຖືກເຮັດໃໝ່ແລ້ວ. ຍອມແລ້ວໂຕນີ້ເນາະ. ເຮັດບໍ່ໄດ້ເລີຍ. ອັນບ້ານໃນເນາະ. ພີ່ນ້ອງເນາະ ເຮືອນໄປເນາະ. ກຳລັງເລີ່ມພີ່ນ້ອງເອີຍ ນີ້ ຄືຊິມີເຮືອນ. ອັນນີ້ຂຸດເຮັດຫຍັງຊະນີ້ພໍ່ຊ່າງ? ໂອ້ຍ ວ່າອັນນັ້ນເດ້ ຂຸດເອົາດິນຂຶ້ນ ວ່າຊິເອົາໄວ້ເຮັດຫ້ອງນ້ຳນີ້ແຫຼ້ວ. ເອີ ແຕ່ຄິດ ຊິເອົາລວມກັບລະບົບເຮືອນໄຟເລີຍຫັ້ນນະ. ໂດຍ. ເພາະວ່າເຮົາບໍ່ຢາກໃຫ້ມັນດິນເຊດ. ແລ້ວເຮົາໃສ່ອັນນັ້ນນະ ຫົວທອງຫົວຫຍັງເລີຍ ຄັນເຮົາມີມື້ນະ. ໂດຍ. ມີກໍຂຸດໄວ້ ດຽວຄົນຄັນວ່າ. ນີ້ແຫຼະພີ່ນ້ອງເນາະ. ມັນຍັງເປັນເດີ່ນເປັນອັນນັ້ນຢູ່ເດ້ ກົບຂຽດມາ ມັນກໍມາຢູ່ມາຫຍັງ ກໍເຮົາກໍໃຫ້ມັນມາໄຂ່ມາເບາະໃສ່ ຫຼາຍແດ່ ກໍເວົ້າຫຍັງ ແນວວ່າມີອັນອະນາຄົດ ໂດຍ ມີເງິນມີຄຳແລ້ວເຮັດຫ້ອງນ້ຳກໍເຊັດຢູ່ນີ້ເລີຍ. ແມ່ນ. ເອີ ມາກວມຢູ່ນີ້ ຫ້ອງນ້ຳຢູ່ນີ້ນະ. ນີ້ກໍດັງຟືນດັງໄຟ. ຊິເອົາທໍ່ລົງໄວ້ວ່າ ຄັນວ່າມັນຫາເງິນຫາຄຳກໍພໍໄດ້ແດ່. ໂດຍ. ຢູ່ໄປກ່ອນຫາໄປນີ້ແຫຼະ. ເອີ ໃສຄືວ່າເຫັນຕຽມປາຕຽມຫຍັງໄວ້ຖ້າອີກບໍ່ນີ້? ແມ່ນ. ຮະ? ແມ່ນ. ລົງປາແຫຼະ? ລົງແຕ່ເຊົ້າພຸ້ນແລ້ວ. ໂອ້. 6 ໂມງພຸ້ນແຫຼະ 5-6 ໂມງພຸ້ນແຫຼະ. ລົງໜອງຫັ້ນໃດ? ແມ່ນ. ໂອ້ໂທ້ ພີ່ນ້ອງ ຖ້າບ່າວຍາວແຫຼະ. ລົງປາຖ້າບ່າວຍາວ. ວ້າ ມາເດີຍາວເດີ ລາວຖ້າ ລົງປາຖ້າໄດ້ນີ້. ນ້ອງຕຸລຸມ ນ້ອງຕຸລຸມວ່າ ນ້ອງຕຸເທິງຍັງໄປໃກ້ມັນ. ເອີ ຕົວເທິງມັນຍັງເຢັນຢູ່. ໂອ້ ຄັກເດ້ນີ້ເນາະ. ປີ້ງປາ ນັ່ງ ຈີ່ດັງໄຟ ນັ່ງປີ້ງປາໄປພ້ອມ ເບິ່ງອັນນີ້ພ້ອມ. ເອີ ປະເອົາມາແຕ່ເຊົ້າຫຼາຍ ພັດຢ້ານວ່າມັນອັນນັ້ນ ກິນ. ຂຶ້ນມາເດີ ຂຶ້ນມາເດີ ບ່າວນິວ ບ່າວຍາວ ບ່າວລີເນາະ. ຢ້ານບໍ່ທັນໄດ້ຕື່ນ. ຍັງ ຍັງ ຍັງ. ກັບບ່າວລີເດ້ ໂອ້ຍ ຄັນບໍ່ 9 ໂມງ 10 ໂມງພຸ້ນ. ໂອ້ ເກືອບທ່ຽງພຸ້ນແຫຼະດີນີ້. ປາກັນຄົ້ນຫາເບີເຈົ້ານີ້ແຫຼະ ເບີພັດໄຊວ່າ ຕອນນັ້ນມັນຍັງເບິ່ງຄລິບ ອັນນັ້ນນະ ສາຍຜ້າຕົວໜຶ່ງ ເພາະວ່າຈົດໄວ້ໄວ້ວ່າ ເມຍເພິ່ນບໍ່ຈື່ວ່າ ໂອ້ຍ ຈັກໜ້ອຍລາວມາວ່າ ຊິໂທຫາມື້ນີ້ຮະ. ໂທຕອນນີ້ແຫຼະ ຕອນເຈົ້າໃກ້ຊິມາໜ້ອຍໜຶ່ງ ແທ້ຈິງກໍພໍດີລົດອັນນີ້ຮອດ ຄິດວ່າມາຈັກໂມງ ສວຍບໍ່ ໂທຖາມ. ແມ່ນ. ໃຊ້ເຟສເຮົາຄືວ່າເອົາໃຫ້ເລີຍ ເຟສເຮົາກະ ມັນບໍ່ຂຶ້ນ ບໍ່ຂຶ້ນບໍ່ ເຮົາສົ່ງ ອັນນີ້ເຮົາຍົກໂປ້ມາຢູ່. ໂອ້ ເຟສນະ ເປັນຈັ່ງໃດເນາະ ໂທລະສັບ ເຮົາຍົກໂປ້ມາຫາຢູ່ເດ້. ບໍ່ຢາກມີສັນຍາ ດຽວ ດຽວ ໄດ້ເຮັດໃຫ້ ພີ່ນ້ອງເອີຍ ປູກຜັກປູກຫຍ້າ ບໍ່ເອົາມາ ແນ່ວ່າມີງົບເຮັດເຮືອນຕໍ່ນີ້ກໍເອົາອອກເບິດແລ້ວນີ້ເນາະ. ແຕ່ເອົາອອກແລ້ວມັນ ອັນນັ້ນແລ້ວ ບັດນີ້ເຮົາກໍເອົາອອກໄດ້ຂ້າງ ຫຼືເອົາອອກບໍ່ໄດ້ມັນໜຶ່ງ ແຕ່ກໍ ແຕ່ກໍຍັງບໍ່ມີ ພີ່ນ້ອງເອີຍ ມັນໄດ້ງົບພຸ້ນລະ ກໍ ໂອ້ຍ ເສົານີ້ຈັກແມັດນີ້ ເສົາເຮືອນເຈົ້ານີ້? 4 ແມັດ 50. ໂອ້ ແມັດ 50 ຕົວນັ້ນເຮືອນໃຜຊະຕົວນັ້ນ? ໂອ້ຍ ເຮືອນນ້ອງສາວນ້ອງເຂີຍ. ໂອ້ ກໍເຮັດຫຼາຍປີແລ້ວ ເຮັດຜູ້ນີ້ກໍກັບລາວ ເວົ້າ ເຮືອນພີ່ນ້ອງກັນບໍ່? ອັນນີ້ກໍເຮືອນພີ່ນ້ອງບໍ່ລະ? ນ້ອງເພິ່ນແຫຼະ ພີ່ນ້ອງກໍຂອງພໍ່ເຖົ້າ ແຕ່ວ່າເຮືອນພີ່ນ້ອງ. ໂອ້ ເພິ່ນກໍເຮັດຫາກະມຸງຫວ່າງແລ້ວນີ້ ຕັ້ງເສົາຫັ້ນ ຂ້ອຍມາຕັ້ງເສົາໃຫ້. ໂດຍ ເພິ່ນຫາຕັ້ງເສົາໃຫ້ ເບິ່ງກັນເດີນ້ອງ. ຄືອັນນີ້ກໍຂ້ອຍເວົ້າວ່າຫາເງິນໄດ້ ແລ້ວກໍຄັນຂ້ອຍວ່າງ ຂ້ອຍຕໍ່ຂ້ອຍຍັງໃຫ້ດອກ ຂ້ອຍຍັງບໍ່ວ່າງ. ເຮັດໄປກໍຄືເວົ້າແຫຼະ ຜົວກໍບໍ່ໄດ້ສູ່ຢູ່. ແຕ່ວ່າເສົາຕົວນັ້ນຊິນ້ອຍກວ່າບໍ່? ໜ້າເທົ່າໃດ? ຜົວລາວຫຼາຍ ແລ້ວໃຊ້ວ່າເຮົາກັບເມຍເຮົາກໍບໍ່ມີລູກ ເພິ່ນກໍບໍ່ມີລູກ ມັນກໍເບິ່ງກັນຊຸມເຈົ້າວ່າ. ຂ້ອຍເວົ້າຂໍໂທດນຳ ຂ້ອຍເຖົ້າໄປໃສບໍ່ໄດ້ ເບິ່ງກັນແລ້ວ. ຢາກໃຫ້ເພິ່ນມາຊ່ອຍວຽກຊ່ອຍງານ ມາເບິ່ງ ຜູ້ນີ້ແຫຼະນອນນຳແມ່ກໍສອງຄົນ. ອໍ ໂດຍ ໂດຍ ກັບຫຼານ ລ້ຽງລູກສະແຕວຫັ້ນ ແລ້ວກໍໄປເຂົ້າໂຮງຮຽນ ມື້ນີ້ເຂົາເຂົ້າໂຮງຮຽນນີ້ກໍມາສົ່ງພຸ້ນແຫຼະ. ອໍ ນີ້ຮະ ກະຊັ້ນລາວກໍຂຶ້ນມາຢູ່ດອກ. ເອົາ ໂອເຄຊະເນາະ. ມີແຕ່ວ່າປະມານນີ້ກ່ອນເດີພີ່ນ້ອງເດີເນາະ. ທາງຊ່າງເຈົ້ານ້ຳເພິ່ນກໍມາຮອດຈອດເຖິງແລ້ວ ກໍກຳລັງເລີ່ມຈະເຈາະພີ່ນ້ອງເນາະ ກຳລັງແຊງເພິ່ນຫັ້ນແຫຼະພີ່ນ້ອງເອີຍ ຕາມເພິ່ນເຮົາກໍບໍ່ຮູ້ດອກ. ເພິ່ນວ່າປະມານ 3-4 ຊົ່ວໂມງໜ້າຈະແລ້ວເພິ່ນວ່າ. ຄັນໄດ້ວ່າເຄື່ອງບໍ່ມີບັນຫາໄດ໋ພີ່ນ້ອງເນາະ ຄັນໄດ້ວ່າເຄື່ອງມີບັນຫານັ້ນນີ້ກໍໜ້າຈະຍືດໄປອີກພີ່ນ້ອງເອີຍ. ມີແຕ່ວ່າຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ ລຸ້ນນຳກັນວ່າຊິແລ້ວຄືບໍ່ແລ້ວພີ່ນ້ອງເນາະ. ຫຼືວ່າຖ້າມີຜູ້ຫຼັກຜູ້ໃຫຍ່ຢາກຊ່ອຍເຫຼືອທາງຄອບຄົວຂອງພໍ່ຊ່າງພີ່ນ້ອງເນາະ ກໍທັກຫາ ທັກຖາມນ້ອງບັດໄຊໄດ້ເນາະ. ຍິນດີເປັນສະພານບຸນໃຫ້ທຸກຄົນທຸກທ່ານພີ່ນ້ອງເອີຍ. ສຳລັບຄລິບນີ້ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ຂໍລ່ຳລາໄປກ່ອນ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຂໍກ່າວຄຳວ່າສະບາຍດີ ສະບາຍດີ.